ຝຶກໃສ່ກະລິກຂອງທ້າວຟີມເນາະ ໃສ່ກະລິກລຸ້ນໃໝ່ເນາະ. ເອົາຄືນອີກ ຫັນເຂົ້າ ຫັນເຂົ້າກ່ອນ ຂຶ້ນບາດນີ້. ເດັກໆເຂົາກໍຮູ້ຈັກຫຼິ້ນແລ້ວເນາະ ວິທີເອົາກະລິກຂຶ້ນເນາະ ເວລາຈະຄ້ຳລົດໃຫຍ່ເນາະ. ໂອ້ຍ ໃຊ້ມືເບົາໆ ມັນກໍຂຶ້ນໄດ້ເນາະ. ໂຕນີ້ມັນຈະລັອກຢາງໄວ້ ຫຼັງຈາກນັ້ນເຮົາກໍຈະໝູນໃສ່ໂຕນີ້ເນາະ ໝູນ ຈະໝູນ ເພື່ອໃຫ້ເຮົາໄຂຢາງອອກເນາະ. ໂຕນີ້ຈະເປັນໂຕອັດຢາງເນາະ ອັດ ໂຕນີ້ ອັດ ເພື່ອໃຫ້ຢາງທີ່ແຫ້ວລົງ. ຫຼັງຈາກແລ້ວແລ້ວ ບິດຄືນ. ກ້ອງຈະໜັກ ຈາກນັ້ນເຮົາກໍອັດໃຫ້ຢາງແຫ້ວລົງ.